ະບາຍດີ, ມື້ນີ້ເຮົາຈະມາອະທິບາຍວິນເມົາແດດ. ຄວາມໝາຍຂອງວິນເມົາແດດ. ວິນເມົາແດດແມ່ນອາການທີ່ເກີດຈາກຮ່າງກາຍໄດ້ຮັບຄວາມຮ້ອນຫຼາຍເກີນໄປ ຈົນເຮັດໃຫ້ຄວາມຮ້ອນໃນຮ່າງກາຍສູງກວ່າ 40 ອົງສາເຊລຊຽສ. ເວລາອາກາດຮ້ອນຫຼາຍຍ້ອນແສງແດດກ້າ ອາດຈະຢູ່ໃນເຮືອນ ຫຼື ນອກເຮືອນ ເປັນເຫດໃຫ້ເຮົາເສຍນ້ຳ ແລະ ເສຍເຫື່ອຫຼາຍດົນໄປ ເຮັດໃຫ້ເຮົາອິດເມື່ອຍ ແລະ ກໍກາຍເປັນຄົນເມົາແດດ. ອາການທີ່ສະແດງວ່າເຮົາເມົາແດດ. ໜຶ່ງ, ເຈັບຫົວ, ຄີງຮ້ອນແຮງ. ສອງ, ປວດຮາກ. ສາມ, ໜ້າແດງເຂັ້ມ ຫຼື ແດງເຫື່ອ. ສີ່, ກຳມະຈອນເຕັ້ນໄວ ແລະ ແຮງກວ່າຜິດປົກກະຕິ. ຫ້າ, ອຸນຫະພູມເພີ່ມຂຶ້ນ 40 ຫາ 42 ອົງສາເຊລຊຽສ. ຫົກ, ສ່ວນຫຼາຍຄົນເຈັບມັກເສຍສະຕິ, ບໍ່ຮູ້ສຶກໂຕຕາມມາຢ່າງໄວວາ. ການປະຖົມພະຍາບານຂັ້ນເບື້ອງຕົ້ນ. ໜຶ່ງ, ເອົາຄົນເຈັບເຂົ້າຮົ່ມ ແລະ ໃຫ້ມີອາກາດສົດລຸລ່ວງດີ. ສອງ, ແກ້ເຄື່ອງນຸ່ງຂອງຄົນເຈັບອອກ. ສາມ, ເອົາຜ້າຈຸບນ້ຳເຊັດຕົນໂຕໃຫ້ຄົນເຈັບເພື່ອຫຼຸດຄວາມຮ້ອນລົງ. ສີ່, ເມື່ອເວລາອຸນຫະພູມລົດລົງ 39 ອົງສາເຊລຊຽສແລ້ວເອົາຜ້າຫົ່ມໃຫ້ ແລະ ຫວີ ຫຼື ເປີດພັດລົມອ່ອນໆໃຫ້ລາວ. ຫ້າ, ເມື່ອຄົນເຈັບກັບຄືນສູ່ສະພາບເດີມແລ້ວ ໃຫ້ຄົນເຈັບດື່ມນ້ຳເກືອ, ເອົານ້ຳເກືອຢິບໜຶ່ງຕໍ່ນ້ຳເຄິ່ງຈອກໃຫ້ດື່ມທຸກໆ 15 ນາທີ ປະມານສາມສີ່ເທື່ອ. ຫົກ, ຖ້າຫາກວ່າຄົນເຈັບຍັງມຶນເມົາ ຫຼື ບໍ່ມີອາການດີຂຶ້ນ ຕ້ອງສົ່ງໂຮງໝໍເພື່ອປ້ອງກັນ. ການປ້ອງກັນບໍ່ໃຫ້ວິນເມົາແດດ. ໜຶ່ງ, ເມື່ອເວລາອົບເອົ້າຫຼາຍໃຫ້ພັກຜ່ອນ ແລະ ດື່ມນ້ຳ. ສອງ, ໃສ່ໝວກ ຫຼື ກ້າງກັນຮົ່ມເວລາອອກກາງແດດ. ສາມ, ນຸ່ງເຄື່ອງສີແຈ້ງ ຫຼື ສີຂາວບໍ່ໜາ, ເສື້ອບາງໆ ເວລາຍ່າງ ຫຼື ເຮັດວຽກຢູ່ແສງແດດ. ສີ່, ໃນເວລາຢູ່ເຮືອນຕ້ອງຢູ່ບ່ອນທີ່ເຢັນ, ໄຂປະຕູປ່ອງຢ້ຽມອອກໃຫ້ໝົດທຸກປ່ອງເພື່ອລະບາຍອາກາດຮ້ອນອອກ. ຂໍຂອບໃຈ.